ສະບາຍດີ ສະບາຍດີພີ່ນ້ອງ FC ທຸກໝ່ອງທຸກບ່ອນ ນອກປະເທດ ໃນປະເທດ. ວັນນີ້ກຳລັງຈັດກຽມງານບຸນປະຈຳປີ ຊ່ອງເຮົານີ້ໄປໃສວະ? ບ້ານ ໃສວະ? ຂ້ອຍເຫັນຢູ່ໃນໂຕະຫັ້ນ. ມັນຢູ່ໃນຕຽງຫັ້ນແຫຼະ. ອັນເດ້ ແມ່ນບໍ່ໃນລຸ່ມນະ? ກຳລັງທາງເຖົ້ານາງແກ່ເພິ່ນກຳລັງຕົກກຳລັງແຕ່ງ ຢູ່ທີ່ຫ້ອງການບ້ານເລີຍ. ນາງເຖົ້ານາງແກ່ເພິ່ນກຳລັງຕົກກຳລັງແຕ່ງ. ຖືວ່າແຕ່ລະປີ ແຕ່ລະປີກໍຖືວ່າໄດ້ເປັນປະເພນີ ງານປະເພນີພີ່ນ້ອງ ສູດບ້ານ ສູດຫຼັກບ້ານ. ຕົວນີ້ເປັນໜ່ວຍພວກເປັນຍົດເປັນແຕ້ມ ທີ່ວ່າຜູ້ມາປະກອບໃນງານ. ຕົວນີ້ແມ່ນບ່ອນທາງອະນຸກຳມະການເພິ່ນຈົດແຕ້ມ ກ່ຽວກັບຜູ້ມາເສຍເງິນ ແຕ່ລະຫົວຄົນ ຫົວຄົນໜຶ່ງ 2,000 ກີບເດ້. ເຈົ້າ ຢູ່ເບິດ ບ້ານນານນ້ອຍ ໆ ນັບຄັກຢູ່ບໍ່? ຈັກຍັງວ່າ ນັບຄັກໆໄດ໋ ໄປປະກັນໄດ໋ ໄປປະລູກປະເຕົ້າເດ້. ນັບຄັກເດ້ເນາະ ນັບໃຫ້ມັນຄັກເດີ ໄປປະລູກປະເຕົ້າ ໄປປະລູກປະຫຼານເດ້. ບໍ່ຈັກແລ້ວ ເຂົາຍັງບໍ່ໄດ້ລົງມາ. ຈັ່ງວ່າພັດຜູ້ຢູ່ກຸງເທບພັດບໍ່ລືມໄລ່ເອົາພັດ ໂອ້ຍ ເອົາເບິດແລ້ວແຫຼະ. ເດ້ ເຈົ້າ 10 ຄົນນະວ່າເຈົ້າ 5,000 ພໍດີ. ສະບາຍດີ ຈັນເອ ບໍ່ໄດ້ເຂົ້າເດ້ ຈັນເອ ຈັນເອ ສະບາຍດີ. ໂອ້ ສະບາຍດີ ສະບາຍດີ. ໂອ້ ມື້ນີ້ວຽກຫຼາຍ ວຽກຫຼາຍພີ່ນ້ອງ ວຽກຫຼາຍ. ຈົດເງິນອັນເສຍເຄາະແມ່ນບໍ່ນີ້? ແມ່ນໆ. ແມ່ນຫຍັງ ເກັບເປັນຫົວຄົນບໍ່? ເກັບເປັນຫົວຄົນ ຄົນລະ 2,000 ຄົນລະ 2,000 ຄັນເສຍແລ້ວນານຕາຍ. ບິດເຄາະບິດເຄັດ ເຂົ້າມາເສຍ ເຂົ້າມາເສຍຊັ້ນ. ຄົນໜຶ່ງຕໍ່ 2,000 ກີບ ອັນນີ້ເປັນເງິນເສຍເຄາະ. ມັນກໍກຳລັງຫຼັ່ງມາ. ກອງບຸນກໍຍັງບໍ່ທັນໄດ້ຕັ້ງແລ້ວ ເພິ່ນກຳລັງມັດນາງເຖົ້ານາງແກ່ ເພິ່ນກຳລັງ ທາງທ່ານນາຍບ້ານເພິ່ນກຳລັງປະຊາສຳພັນ ປະຊາສຳພັນເຖິງພີ່ນ້ອງພໍ່ແມ່ປະຊາຊົນຊາວບ້ານຫ້ວຍມ່ວງ. ນາງເຖົ້ານາງແກ່ເຮົາກໍຫຼາຍເດ້ ບ້ານຫ້ວຍມ່ວງເຮົາກໍໄດ້. ສະຖານທີ່ຖືວ່າເຮົາຢູ່ຫ້ອງການບ້ານເນາະ. ໂອ້ຍ ກໍຖືວ່າກໍສ່ຽງຕໍ່ຟ້າຕໍ່ຝົນນີ້ພີ່ນ້ອງ ເພາະວ່າລະດູນີ້ກໍເປັນລະດູຝົນ. ເຊົ້ານີ້ກໍຕົກມາຍິບມາຍັບກັນເນາະ. ກຳລັງຈັດແຈງກອງບຸນກອງທານ. ຜູ້ມາກໍມາ ຜູ້ເມືອກໍເມືອ ຜູ້ພ້າວຢາກອອກໄປຫວ່ານກ້າປານນັ້ນ. ກຳລັງພາກັນມາ. ເພື່ອສັນໃຫ້ແມ່ແດ່ເນາະ ຄືວ່າແມ່ມາບໍ່ໄດ້ ນັ້ນແຫຼະ ຄືວ່າລູກເຂົາມາຕົວະ. ສິລິວັດເພິ່ນກຳລັງຈັດເຄື່ອງກອງບຸນເຂົ້າ. ສິລິວັດເພິ່ນກຳລັງຕົກແຕ່ງຈັດກອງບຸນ. ມີທຽນ ມີຫຍັງ ແລ້ວກໍມີນ້ຳ ແລ້ວເຄັກເນາະ. ເອົາ ສິລິວັດເອົາເຂົ້າໄປນະ ເຂົ້າໄປໄດ້. ຜູ້ມາເສຍກໍມາ ຕອນນີ້ກໍໄດ້ກຳລັງມາ. ເນາະ ຄືວ່າໃຜມາແລ້ວກໍມາເຂົ້າໄວ້ເລີຍ. ຜູ້ເຖົ້າເຮົາກໍຄົງກໍໄດ້ຜູ້ດຽວ ໄດ້ຜູ້ເຖົ້າຊາຍຜູ້ດຽວເຮົານີ້ບໍ ນີ້ເຮັດນີ້ເນາະ. ຜູ້ເຖົ້າຜູ້ຍິງເຮົາຫຼາຍ ຜູ້ເຖົ້າຜູ້ຊາຍເຮົາຄືໜ້ອຍແທ້. ອັນນີ້ເປັນກອງບຸນ. ກອງບຸນຂອງແມ່ເຖົ້າບຸນມາ ພ້ອມດ້ວຍລູກຫຼານເພິ່ນໄດ໋ນີ້ໄດ໋. ພ້ອມດ້ວຍລູກ ພ້ອມດ້ວຍຫຼານເພິ່ນໄດ້ເຮັດກອງບຸນ. ເອົາ ສຳລັບຄລິບນີ້ກໍເອົາໄວ້ສ່ຳນີ້ກ່ອນພີ່ນ້ອງເນາະ ເອົາໄວ້ ເອົາ ຈັ່ງໃດກໍຕິດຕາມໃນຊ່ວງຕໍ່ໄປເດີພີ່ນ້ອງເດີ. ຂໍຂອບໃຈຫຼາຍໆ.